ເຈົ້ານະ. ຕົກໃນໃສ? ກາງຄ່ຳກາງຄືນແລ້ວ ຄືຕົກຢູ່ຄືນນີ້ກໍໄດ້. ຕົກຫັ້ນແຫຼະ ຫາກຄືບໍ່ໄດ້ຫົວ. ບໍ່ ຄືວ່າແຫ້ງຄ່ອງຢູ່ຫັ້ນນະ ຂ້ອຍເບິ່ງພື້ນທີ່ຫັ້ນນະ. ອ້າວ ມັນໄດ້ປັດລົມກໍແຫ້ງແລ້ວ ອັນນີ້ມັນກໍຫົວຢູ່ ມັນໄດ້ ໃນດິນອັນນີ້ເນາະ ເພິ່ນຕົກຫົວໃສ່ ແຕ່ວ່າ ມັນພາເຂົ້ານະບໍ່? ມັນຫົວກັບມັນພາຫັ້ນແຫຼະ ວ່າຊິຕັດຜ້າຕັ້ງມາໃສ່ຢູ່ນີ້. ໂອ້ ມັນກໍມືດແລ້ວ. ມືດເລີຍເນາະ. ມືດ. ຜັກແພວກໍມີເນາະ. ສວ່ານ້ອງງົວເນາະ ຄັກໄດ໋ຜັກແພວຍີ່ຫໍ້ນີ້ນະ. ມັນກໍລອກຊິສວ່າໄກ່. ມີໄກ່ໃຫ້ສວ່າ. ໄກ່ເຮົາສອງໂຕນ ຮະ? ໄກ່ເຮົາສອງໂຕນ. ພໍສວ່າແລ້ວບໍ່ໄກ່ນ້ອງແຕນະ? ໃຫຍ່ແລ້ວແຕ່ຊິໄວ້ລ້ຽງເອົາລູກມັນ. ມັນມາແຕ່ໃສນີ້ ດຳນາບໍ່? ຢາກໄປຢູ່ບໍ່ເຈົ້າກໍໄດ້? ຮະ? ຄັນຊ່າງວຽງມາດຳນາໂຄ້ງນີ້ ໄປບໍ່? ໄປ ໄປຫຼິ້ນຂຸດຈິລໍເລີຍ ຈິລໍເປັນປີກເລີຍ ບໍ່ໄດ້. ຂຸດຈິລໍກັບນາງເດຍເນາະ. ແມ່ນ ຂຸດຈິລໍອີກແລ້ວ. ໂອ້ ມ່ວນ ຄາຍກວ່າຢູ່ເຮືອນເຫງົາເນາະ. ແມ່ນແຫຼະ ຕະກ້າກໍໃກ້ໆຖຽງໜຶ່ງໂຕນີ້ນະ ບໍ່ໄດ້ຍ່າງ ຢູ່ຫັ້ນລະຍ່າງ ຈະຊິເປັນອັນອື່ນເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ບາດນີ້ພີ່ນ້ອງ ເປີດພາບຂຶ້ນ ໂອ້ ຝົນກໍໄດ້ ຕົກແທ້ຕົກວ່າພີ່ນ້ອງ ບັດເພິ່ນໄດ້ຕົກແລ້ວກໍໄດ້ ບັດເພິ່ນບໍ່ໄດ້ຕົກກໍ ໂອ້ ໂອ້ ຂະຫຍະຕອນແລງດຽວປະມານທຸ່ມໜຶ່ງ 6-7 ໂມງແລງກໍມາອີກແລ້ວພີ່ນ້ອງເອີຍ. ໂອ້ ທິງໄດ້ລໍ້ໃຜມາຍູ້ນີ້ທິງ? ຮະ? ຄືຍູ້ຫຼິ້ນຊະ? ເພິ່ນຮ້າຍໄດ໋ ຍູ້ລໍ້ເພິ່ນຫຼິ້ນ. ອ້າວ ໃຜເອົາຂີ້ດິນເຂົ້າກະລ່າງປາແກ້ວ ຊ່າງເຮັດແທ້ນີ້ ເຮັດເທ່ແທ້ ເອົາຂີ້ດິນເຂົ້າກະລ່າງກໍເປັນ. ໃສລະ ຢູ່ບໍ່ນໍ? ຢູ່ສາມສີ່ຄົນ ເຮັດຈັ່ງໃດ? ຮະ? ເຂົາເອົາເຂົ້າແລ້ວ ຊ່ວຍເຂົ້າບໍ່? ໂດຍ ສະບາຍດີເດີ ສະບາຍດີ. ໂດຍ ໂດຍ ອຸ່ນເຂົ້າເຢັນບໍ່? ຄືຖືກິນບູດແບບນີ້ນີ້. ບູດແລ້ວເນາະ ແນວບໍ່ໄດ້ສູ່ກິນ. ໂອ້ ຊຸບໜໍ່ໄມ້ ຊຸບໜໍ່ໄມ້ ຂ້ອຍວ່າຊິໝົກແລ້ວ ຂ້ອຍບໍ່ມີໃບຕອງ. ເບິ່ງອາຫານກ່ອນ ຂ້ອຍຂົ້ວເດ້ ໂອ້ ໃສ່ນ້ຳມັນ. ໂອ້ຍ ເຂົ້າເຢັນອັນນີ້ ໄປກິນມັນບູດນີ້. ມັນຝົນຕົກຫັ້ນເດ້ ມັນກໍຊືດແລ້ວເນາະ. ເອີ ຊື້ກິນ ເສຍດາຍ ມັນເບິດ. ຍ່າງຫຍັງຊະນີ້? ເຄືອ. ໂອ້ຍ ຍ່າງໄປເບິດເນາະ. ໂອ້ ເຮືອນບັກແປນໆ ແລ້ວເພິ່ນເອົາຂີ້ດິນເຂົ້າເນາະ. ໂອ້ຍ ຂ້ອຍຍັງຊິປັດຢູ່ ຂ້ອຍຈະງານ ອັນນັ້ນເດັກນ້ອຍເດ້ ເດັກນ້ອຍໝູ່ທິງແລ້ວເນາະ. ກໍໝູ່ມັນພຽງແອວນີ້ແລ້ວ. ແລ້ວມັນກໍມັກຫຼິ້ນກັບເບິ່ງພຸ້ນນະ. ເບິດອີກ ສົກເບິ່ງບາດນີ້ ເມື່ອຍແລ້ວ ຂ້ອຍກໍເລີຍນອນ ເມື່ອຍມ້ຽນນະ. ເປັນຕາເມື່ອຍອີ່ຫຼີເນາະ. ໜຶ້ງເຂົ້າ ຊິກິນກັບຊຸບໜໍ່ໄມ້ນັ້ນລະ ມາແລງນີ້. ໄດ້ຕົ້ມໄຂ່ໃຫ້ມັນເປັນ. ໂອ້ ຂ້ອຍມາໃສ່ໄຂ່ໃສ່ນີ້ກໍກິນໄຂ່ໄປ. ເປັນໄດ ຝົນຕົກແຫ້ງຄ່ອງໆຢູ່ຫັ້ນບໍ່ ເຮືອນເຈົ້ານະ? ຕົກໃນໃສ? ກາງຄ່ຳກາງຄືນແລ້ວ ຄືຕົກຢູ່ຄືນນີ້ກໍໄດ້. ຕົກຫັ້ນແຫຼະ ຫາກຄືບໍ່ໄດ້ຫົວ. ບໍ່ ຄືວ່າແຫ້ງຄ່ອງຢູ່ຫັ້ນນະ ຂ້ອຍເບິ່ງພື້ນທີ່ຫັ້ນນະ. ອ້າວ ມັນໄດ້ປັດລົມກໍແຫ້ງແລ້ວ ອັນນີ້ມັນກໍຫົວຢູ່ ມັນໄດ້ ໃນດິນອັນນີ້ເນາະ ເພິ່ນຕົກຫົວໃສ່ ແຕ່ວ່າ ມັນພາເຂົ້ານະບໍ່? ມັນຫົວກັບມັນພາຫັ້ນແຫຼະ ວ່າຊິຕັດຜ້າຕັ້ງມາໃສ່ຢູ່ນີ້. ໂອ້ ມັນກໍມືດແລ້ວ. ມືດເລີຍເນາະ. ມືດ ຢ່າ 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 ຍຸງເນາະ. ທີ່ສຸດຢູ່ແບບນັ້ນເລີຍ ຖິ້ມຫັ້ນໃດ. ໂອ້ຍ ເບິດແລ້ວຫັ້ນ. ເບິ່ງມັນ ເຈົ້າເຫັນວ່າມັນມາແລ້ວມັນບີຖິ້ມ ກໍບໍ່ທັນໄດ້ຕົກ. ເມື່ອຍ ແຕ່ກໍໄດ້ເມື່ອຍນຳມັນ ໃຫຍ່ເລີຍ ໃຫ້ທີ່ຊິໄດ້ອາໄສ. ມີໃຜມາຢ້ຽມຢາມເຈົ້ານີ້? ບໍ່ມີໃຜ. ໂອ້ ຕັ້ງແຕ່ຂ້ອຍມາມື້ນັ້ນພຸ້ນ ບໍ່ມີໃຜມາຈັກຄົນໃດ. ໂອ້ ມີແຕ່ບ່າວລາວ ບ່າວແອນມາເຮືອນ. ໂອ້ ມື້ນີ້ເຂົາເຈົ້າກໍມາຫາຄົນເມືອງເກີດໄດ້ບຸນແລ້ວນະ. ແຕ່ວ່າບໍ່ໄດ້ເຂົ້າມາຫາເຈົ້າເນາະ. ບໍ່ ບ່າວລາວລາວຊິມາແຕ່ເຮືອນເຂົາເອີຍ. ຝົນຕົກຄູ່ມື້ ຢູ່ພຸ້ນກໍຕົກບໍ່ແຖວເຮືອນເຈົ້າ ຄືກັນນີ້. ຕົກຄູ່ມື້ທາງນັ້ນກໍໄດ້. ເປັນໄດ້ໄປຝາກແລ້ວບໍ່ ອັນໃບມັນຕົ້ນນະ? ໄປເດ້ ຂ້ອຍນີ້ເອົາໄປໃຫ້ເຂົາ. ເອີ ຜື່ນແລ້ວເຂົາເນາະ ເພື່ອຊິໄດ້ກິນໃບມັນຕົ້ນເນາະ. ແຕ່ວ່າມັນນ້ອຍໃນສອງຖົງຍາງໃຫຍ່ ເດີມາກະຖິນອີກກະຖົງບັກໃຫຍ່ໜຶ່ງ. ໄປຫາລູກກໍເງິນ 400,000 ເຈົ້ານີ້. ເຈົ້າໄປຫາລູກຢູ່ສະຫວັນພຸ້ນ? ໄປພຸ້ນແຫຼະ ອັນເງິນເຈົ້າເອົາໃຫ້ກໍ ຊື້ໃຫ້ຊະນີກໍເບິດໄປນຳເນາະ ເງິນ 400,000 ກໍໄປ. ໂອ້ ຄ່າລົດ 150,000 650 ແລ້ວກໍຖົງຢາງ ຂ້ອຍບໍ່ໄດ້ໃຫ້ລູກຈັກກີບໃດ ຂ້ອຍໄດ້ເງິນມາແສນປາຍ. ແມ່ບໍ່ມີລູກເອີຍ ວ່າອັນນີ້ກໍເງິນເພິ່ນຊ່ອຍ ເຂົາບອກມັນ ເຈົ້າເອົາເງິນມາໃສ່ແມ່ ມັນວ່າຊັ້ນ. ແລ້ວເຫິງປານໃດໄດ້ອອກລູກບາດນະ? ບໍ່ຮູ້ ເຂົາແຕ່ 4-5 ປີ. ບໍ່ມີກຳນົດເນາະ 5 ປີພຸ້ນແລ້ວເນາະ. ໄດ້ຈັກປີແລ້ວຊະ? 11 ເດືອນ. ຍັງບໍ່ຮອດປີຊ້ຳ. ມັນໄຄແຕ່ມັນທຳດີຢູ່ນີ້ນະ. ເຈົ້າຄືບໍ່ເອົາກະສອບປ້າແກ້ວ? ຮະ? ສວາຍເຂົ້າຫັ້ນນະ. ຂ້ອຍຜັດ ຂ້ອຍເອົາບຸລົດຖູໃສ່ ໃສ່ລາຍພຸ້ນ ພຸ້ນ. ຄັນເອົາກະໂຕກມັນຢາກເປັນແນວນີ້ແຫຼະ. ແມ່ນ ຂ້ອຍກໍເອົາດຽວນີ້ແຫຼະ ຂ້ອຍຜັດເຊົ້ານີ້ ທັນແຫ້ງ ກະຕ່າງໝູຢູ່ນັ້ນແຫຼະ ມັນເຕັມເບິດ. ແຕ່ພຸ້ນລະຂ້ອຍລະຜັດ. ບໍ່ງ່າຍດອກ 5 ປີພຸ້ນ 5 ປີອົດໄດ້ແມ່ເອີຍ ເພິ່ນຕັດສິນແລ້ວແມ່ 5 ປີ. ໂອ້ ເພື່ອຊິໄປຮອດ 5 ປີເນາະ. ເອີ ບໍ່ງ່າຍນະ. ດຽວກໍອັດຕັນກະຖິ້ມນີ້. ອັດຕັນໄວ້ບໍ່? ອ້າວ ເຕັມ ເປື້ອນເບິດ ເດັກນ້ອຍແລ່ນຫຼິ້ນເນາະ. ມຸນມັດບໍ່? ມຸນມັດແລ້ວແຕ່ລະມື້ ມັນຫາກບໍ່ຈັກແນວເຮັດເນາະ. ອ້າວ ນຳເຊັດຢູ່ຫັ້ນເຈົ້າກໍໄດ້. ປາໂຕ ຈັກປາໂຕພຽງຫັ້ນລະ ກົ້ມມັນເຈັບແອວກໍໄດ້. ເດັກນ້ອຍ ມັນແດດ ມັນກໍຈັ່ງຊິປັດອອກຈັກເທື່ອ. ເດັກນ້ອຍພໍດີດື້ເນາະ. ຈັກໜ້ອຍອີກເດືອນໜຶ່ງນີ້ພັດເປີດເທີມແລ້ວນີ້ ຊິໃຫ້ມັນເຂົ້າໂຮງຮຽນຢູ່ບໍ່ທິງປີນີ້? ຄືເດືອນໜຶ່ງຫັ້ນບໍ່ ອີກ 2 ເດືອນເນາະ. ເອີ ເດືອນ 9 ພຸ້ນແລ້ວ. ແມ່ນ ເດືອນ 9. ດຽວນີ້ກໍເດືອນ 8 ລະ. ຢູ່ ແຕ່ກໍຢາກໃຫ້ເຂົ້ານຳ ຈັກຊິແບບໃດ ມຸມການໃດ ໄປນຳທາງ ມັນບໍ່ໄດ້ຖືກນຳລົດ. ຢ້ານເນາະ. ອ້າວ ໝູ່ເດ້ຊະ. ມັນມັກຢອກນ້ອງ ມັນຍ່າງທີ່ລົດນັ້ນ ມັນມັກຢຽບ ຄັນແລ່ນຂວາມ ມັນຂວາມໂລດ. ເອີ ບໍ່ມີດອກຄວາມຊົງຈຳ. ຢ້ານບໍ່ປອດໄພ. ນັ້ນແລ້ວ ຕໍ່ຊີວິດເນາະ. ບໍ່ໄດ້ຮຽນກະດີກວ່າອັນນັ້ນລະວະ. ດີກວ່າເອົາໄປຖິ້ມບໍ່? ໂອ້ຍ ເຈົ້າລະບໍ່ເຫັນນະ. ເຈົ້າຄິດອຸກຢູ່ແລ້ວບໍ່? ເອົາ ອຸກຫັ້ນແຫຼະເນາະ. ທັງຈະໃຫ້ເປັນ ໃຫ້ເປັນແລ້ວ ຄັນກະບາກະບອກນີ້ມັນກໍຊິເປັນພຽງ ມັນບໍ່ໄດ້ຮູ້ໄປສັ່ງ ແຕ່ມັນຊິຫຼິ້ນໃສ່ຂີ້ດິນ ກໍເບິ່ງກວ່າ ງ່າຍເອົານີ້ແຫຼະ ມັນພໍຮູ້ແຫຼະ ແມ່ຕົບແມ່ສາກໃຫ້ທຸກສ່ຳໃດ ມັນບໍ່ໄດ້ຄິດ. ມື້ຄືນນີ້ກິນປອງປາມັນປອງໜຶ່ງຜູ້ດຽວ ກິນຫຼາຍ ຍອມຮັບ ປາໂຕໜຶ່ງກໍບໍ່ເບິດໄດ້ກວ່າ. ມີຂາຍສອງຫໍ່ກໍໄດ້ມັນກິນ ເທື່ອໜຶ່ງຫັ້ນໃດ. ໂອ້ຍ ແຕ່ໄຂ່ອີກ ບ້ານໜຶ່ງບໍ່ໄດ້ເອົາສອງ ມັນດ່າມັນຫຍັງ ມັນກໍເອົາໃຫ້ແລ້ວ ຂ້ອຍກໍຢາກໃຫ້ເນາະ ຂ້ອຍກໍຢາກກໍເອົາ ໄດ້ ຂ້ອຍກໍໄດ້ ຕາຍໄດ້ນັ້ນເລີຍ. ຄັກບໍ່ແລະເພງ ຂ້ອຍຢາກໃຫ້. ຂີ້ເຖົ້າເຈົ້າກວາດໄປໃສນີ້ ຄືບໍ່ເຫັນນີ້? ອ້າວ ກວາດເຂົ້າອັນນີ້ແລ້ວກໍໄປຖິ້ມຢູ່ເນາະ. ເອົາ ເວລາກວາດເອົາລະກວາດໃສ່ອັນນັ້ນເລີຍ. ອ້າວ ໄປຖິ້ມກົກໄມ້ກົກຕອກ ມັນກໍຂຽວງາມຂຶ້ນນີ້. ຂີ້ເຖົ້າມັນຄວາມເປັນຝຸ່ນຄັກ. ມັນກໍເປັນຢູ່ ມັນສະອາດເນາະ. ກໍຊື້ອັນນັ້ນນີ້ 15,000 ກໍດຽວວ່າຊິແຊະ. ອັນເຂົາໃສ່ອັນນັ້ນມາຂາຍນະວະ? ແມ່ນແຫຼະ. ລົດພຸ່ມພວງນະ. ໃສ່ຖົງຢາງຫັ້ນເດ້. ລາບໝູ ມາຖອກມີແຕ່ໜັງມັນ. ຈະເປັນຫວັດບໍ່ວ່າມັນຈະຄືອັນ ບໍ່ ກິນໝາກຖົ່ວກິນນີ້ ມັນລະສະໝັກ ຄາຄໍລະ ມາດໄປມາດມາຢູ່ດຽວນີ້. ຂ້ອຍບໍ່ໄດ້ຕົ້ມນ້ຳ ຂ້ອຍຕົ້ມນ້ຳຝົນກິນ. ຂ້ອຍວ່າຊິຕົ້ມຢູ່. ເຈົ້າບໍ່ເສຍຫຍ້ານີ້ ລຶກຖິ້ງ. ຂ້ອຍນີ້ເດ້ ບັກຖິ້ງໃນໃສ. ເອົ້າ ໃຜພັນຖິ້ມອັນນີ້? ຂ້ອຍນີ້ພັນ. ມັນໃຫຍ່ໂພດເນາະ. ມັນຫົກເນາະ ຂ້ອຍມາໃສ່. ໄປນັ່ງເສຍຜູ້ດຽວ ຫາໄປແລ້ວກໍຖິ້ມເຈົ້າ ທີ່ມັນມາເຊີະໃສ່ຂ້ອຍ. ມັນບໍ່ອັນນັ້ນແທ້ໆເນາະ. ພີ່ນ້ອງເອີຍ ມາບ້ານປ້າແກ້ວຢ້ຽມເບິ່ງມານີ້. ຝົນຕົກມັນປຽກແຖວນີ້ພີ່ນ້ອງ ລາວເສຍຫຍ້າອອກ. ປຽກເພື່ອນລົກບໍ່ທັນໄດ້. ກະລ່າງເສຍທີແຕ່ເດັກນ້ອຍເອົາຂີ້ດິນເຂົ້າ. ຊັ້ນແປນເຂົ້າບໍ່ຄັກ. ເອົາ ພີ່ນ້ອງເອີຍ ບາດໃນຄລິບນີ້ກໍໄດ້ ຊິໄດ້ອັນນັ້ນລະໄດ້ບາດນະ. ຕຽມຊິກັບກ່ອນ. ໂອ້ ຜັກອັນຕູລາວຄັກອີ່ຫຼີອັນນີ້ ຫອມກຸ້ມໆ. ຮະ ໄປ ອອກໄປ ພີ່ນ້ອງເອີຍ. ເດັກນ້ອຍເດ້ນີ້ ຍູ້ໃສ່ນີ້ ພີ່ນ້ອງເອີຍ. ຫອມຄັກຜັກອາຕູ. ລົດຄາຂະໜາດ ມັນໃຄແນ່ແຕ່ມີແສງແດດແລ້ວພີ່ນ້ອງ ຄ່ຳກໍໄດ້ ແຕ່ເທື່ອງແລ້ວກໍຕົ້ມໜໍ່ໄມ້. ແມ່ຕູ້ອິນປັນນີ້ ເຮົາບໍ່ທັນໄດ້ຢ້ຽມລາວຈັກເທື່ອເດ້ນີ້. ໂອ້ຍ ເຂົ້າມາດີກວ່າ ຍ່າເອີຍ. ເຂົ້າໄປຢ້ຽມເບິ່ງກ່ອນ ເທີນໄດ້ມາຕ້ອງແວ່ເບິ່ງໃຫ້ຄູ່ຫຼັງຄາ. ໂອ້ ຕ້ອງມີທັງໝາກຖົ່ວແຮ່ ບວບ ໝາກລິ້ມໄມ້ ອັນນີ້ເນາະ ໝາກອຶ. ໂອ້ ເກັບຜັກຊິກິນກັບຫຍັງອັນນີ້? ຂະນ້ອຍຊິໄປລວກກິນ ຂະນ້ອຍບໍ່ມີແນວກິນ. ໂອ້ ຊິລວກກິນກັບຈ້ຳແຈ່ວ. ໂດຍ. ນັ້ນລະອາຫານພື້ນບ້ານເຮົາມັນແຊບນະ ແມ່ຕູ້. ສະບາຍດີ. ໂດຍ ສະບາຍດີ. ເດ້ ນີ້ໆ ຍອດໝາກກະເສກນີ້. ຂະນ້ອຍບໍ່ຢາກ. ກິນກັບຊຸບໜໍ່ໄມ້ແຮງຄັກແຮງ. ມື້ໃດບ່າວບົດຊິເອົາຂະນ້ອຍໄປລົກກ້າໃຫ້ ຢາກໄປເດ້ບ່າວບົດເອີຍ. ຢາກໄປລົກກ້າ. ໂດຍ. ບໍ່ຍາກແລ້ວ. ຂະນ້ອຍຢາກໄປກໍໄດ້ບ່າວບົດເອີຍ. ນາຍບ້ານເດ້ ເພິ່ນຈ້າງໄດ້ໄປນຳເພິ່ນຢູ່ບໍ່? ບໍ່ ຂະນ້ອຍບໍ່ໄດ້ໄປ. ເຮືອນເພິ່ນຄືໃກ້ນີ້. ຂະນ້ອຍເຈັບແຂ້ງນີ້ແຫຼະບ່າວບົດເອີຍ. ຫັ້ນ ເຈັບແຂ້ງ. ມື້ນີ້ກໍໄປລົກໃຫ້ອັນເຂົາ. ລົກ. ມື້ນີ້ນະ ອັນບ່າວບົດເອີຍ ລົ້ມ. ລົ້ມ. ຜົວນະໄປໂຊເມົາ ຜົວນະ. ໂອ້ຍເອີຍ ວ່າແຕ່ເຈົ້າລົ້ມຄັກລົ້ມແນ່ ຈົນນອນຕະແຄງມາແງ່ງຢູ່ແຫຼະ. ໂອ້ຍ ຜົວວ່າ. ໝາກຫຸ່ງເຈົ້າດົກເດ້ ຫາກບໍ່ໃຫຍ່ເນາະ. ໃຫ້ລູກເຫັນຍາ. ໄກ່ຫຼາຍຕ້ອງຕົ້ມໄກ່ເດີກິນແມ່ຕູ້ປັນນະ. ອໍ ຂະນ້ອຍແພງອັນຍາ. ແພງໄວ້ບໍ່? ໄກ່ ແຕ່ເບົາດີເອົາມາໃຫ້ພຸ້ນແລ້ວ. ຈອມໄວ້ຫັ້ນໃດ. ໂດຍ. ເລີຍແພງ ກິນມັນບໍ່ໄດ້ດອກ ບໍ່ ບໍ່ໄດ້ ກໍໂດຍແພງແທ້. ໂອ້ ໄກ່ນີ້ໜ້ອຍໜຶ່ງເນາະ. ອົດຈາເພິ່ນເອົາມາໃຫ້ເຈົ້າ ບັດໄປກິນບໍ່ເປັນແລ້ວ. ບໍ່ໄດ້ບໍ່ແບບນະ? ໂດຍ. ໄດ້ກິນດົນລີ ຜັກອັນບົ້ງເຈົ້າເນາະ ປູກແຕ່ເຫິງ ແຕ່ຍາມແລ້ງພຸ້ນ. ໂດຍ. ຮອດຍາມຝົນຍັງໄດ້ກິນຢູ່. ຂະນ້ອຍ ຂະນ້ອຍຕັດເອົາແລ້ວມັນປົ່ງໄດ້ບໍ່ເດ້. ແມ່ນບໍ່? ໂດຍ. ມັນປົ່ງງ່າໃໝ່ຂຶ້ນບໍ່ນີ້ນະ? ໂດຍ. ລົ້ມ ລົ້ມຄັກລົ້ມນີ້ ຫົວນັ້ນເປັນບໍ່ໂຊມເອົາ. ເປັນຫຍັງນະ? ຂະນ້ອຍລົ້ມນີ້ແລ້ວ ບໍ່ລາດຂີ້ຕົມ. ຂຶ້ນມາແຕ່ລົກກ້າໃຫ້ເຂົາ. ໂອ້ ໄດ້ຈັກມັດລະ? ຈັກ ກະເລີຍບໍ່ຮູ້ຈັກ ກະເລີຍໄປມັດນຳສອງມັດເບາະ ພໍດີກະເລີຍລົ້ມ ແລ້ວກະເລີຍຂຶ້ນມາເລີຍ. ໄປລົກກ້າຂ້ອຍໃຫ້ໄດ້ຊິບໍ່ລົ້ມຊະ. ເອີ ໃຫ້ຜົວແລ້ວລູກ ຂະນ້ອຍກໍມັດຊື່ໆ. ໂອ້ ຂະນ້ອຍໄປແດ່ ຕອນນັ້ນກໍຢາກໄປລຸງໂນດກໍບໍ່ເອົາໄປນຳ. ໄປໃສ? ໄປລົກກ້າ. ລົກກ້າໃສ? ໄປຂຸດຈິລໍແຫຼະ. ອັນກູບອກວ່າບໍ່ຊວນກູໄປແລ້ວ ກູຈະຂາຍເລີຍ ກູກໍດີ ງອກແລ້ວ. ງອກແລ້ວ ເວົ້ານຳລາວໄດ້. ແຕ່ວ່ານັ້ນຫັ້ນແຫຼະເນາະ ຄຽດໜ້ອຍໜຶ່ງ. ຄຽດຫຍັງຫັ້ນນະ? ຄຽດໜ້ອຍດຽວໜຶ່ງ. ຄຽດໜ້ອຍດຽວ. ເກັບຜັກບົວພ້ອມບໍ່ນະ ໄປລວກ? ຊ່າງວ່າແທ້ເນາະ ບາດນີ້. ເອີ ໃຫ້ກູລົ້ມມາເດ້ ລົ້ມຄັກລົ້ມແນ່. ບໍ່ແມ່ນລູກອອກ ເອົາບໍ່ຈັກ ຍັງໃຫຍ່ກວ່າເຮົາເລີຍ. ໂຢ ເວົ້າໄປໄດ້ແນວນັ້ນ ເວົ້າໄປໄດ້ສຸທີບໄດ້ແນວນັ້ນ ບໍ່ໄດ້ມີລູກມີເຕົ້າໄດ້. ໄປລົ້ມນີ້ຊິແຫຼະ ລົ້ມໃນໄຮ່ນາ ບໍ່ໄປລົກອ້າຍ ງ່າຍທັງລ່າງເລີຍ. ເຮັດໃຫ້ມີນ້ຳເນາະ. ກໍແມ່ນມີນ້ຳເຊັດເລີຍ ແຂ້ງຫັກຕຶ້ມເລີຍ. ຕອນນັ້ນເປັນຫຍັງເຈົ້າຈຶ່ງແຂ້ງຫັກນະ? ລົດຊົນຂະນ້ອຍໄດ້ຍາ. ລົດຫຍັງຊົນນະ? ລົດຈັກ. ເອີ ຊົນລົດ ໂອ້ຍ. ພັກອັນນີ້ກິນເຕີ ກິນພໍສ່ຳໃດກໍແຕ່. ນີ້ນັ້ນ ຟາງໝາກອຶ ຍອດອັນຜັກອາຫຸມແດ່ ຍອດໝາກກະເສກແດ່ ລວກ. ຄັກໄວ້ແດ່ ໝາກຫຸ່ງເຈົ້ານັ້ນມັນຊິລົ້ມ. ຈ້ະ ອື່ນເພິ່ນຈັ່ງໃຫ້ລາວໄປຫາຕັດໄມ້ມາຄ້ຳໄວ້. ມັນຕຽມລົ້ມແລ້ວໄດ໋ນະເນາະ. ຄັນບໍ່ມີຜູ້ອື່ນເທື່ອ ບັດຕອນແລງລົງເອງ. ງ່າຍເພິ່ງລ້າງຢ້ານເພິ່ນ. ຜັກແພວກໍມີເນາະ. ສະຫວ່ານ້ອງງົວເນາະ. ຄັກໄດ໋ຜັກແພວຍີ່ຫໍ້ນີ້ນະ. ມັນກໍລອກຊິຊົ່ວໄກ່. ບໍ່ມີໄກ່ໃຫ້ຊົ່ວ. ໄກ່ເຮົາສອງໂຕນ ຮະ? ໄກ່ເຮົາສອງໂຕ. ພໍຊົ່ວແລ້ວບໍ່ໄກ່ນ້ອງແຕນະ? ໃຫຍ່ແລ້ວແຕ່ຊິໄວ້ລ້ຽງເອົາລູກມັນ. ມັນມາແຕ່ໃສນີ້ ດຳນາບໍ່? ນີ້ເດ້ ລູກສາວເທືອງເນາະ. ເບິ່ງ ອອກກ່ອນ ບາດນີ້ມາຢ້ຽມແມ່ຕູ້ປັນແລ້ວບາດນີ້. ແມ່ຕູ້ປັນວ່າຢາກໄປລົກກ້າ ອີ່ຕົນລາວບໍ່ຫັນ. ເດີ ເຮີ້ຍ ສະບາຍດີເດີ. ເອົາ ພີ່ນ້ອງ ຄລິບນີ້ກໍຖືວ່າຍືດຍາວຫຼາຍເຕີບແລ້ວ ຈັກຊິເຮັດແນວໃດບາດນີ້. ບ່າວບັດກໍຊິໄດ້ຈົບຄລິບລົງຊະກ່ອນແລ້ວ. ເມື່ອຍເດ້ບາດນີ້ພີ່ນ້ອງເອີຍ. ຕັ້ງແຕ່ເພິ່ນຊິຊົ່ວໄກ່ສູ່ກິນບໍ່ ຄືເວົ້າພື້ນໄກ່ພື້ນກາ ມັນແຮງນ້ອຍໂຕຢູ່ນະ. ຊ່າງເຮັດແທ້ນ້ອງແຕນີ້. ເອົາ ໂອເຄເດີພີ່ນ້ອງ ຄລິບນີ້ກໍໄດ້ ຊິຈົບຄລິບຊ່ຳນີ້ເດ້. ນັ່ງຕັດຄລິບກ່ອນ ມານັ່ງຕັດຄລິບເຮືອນນ້ອງກະແຕ ນ້ອງແຕ. ເປັນໃດ ຄືວ່າຊິຢາກໄປດຳນາບໍ່? ຢາກໄປຢູ່ບໍ່ເຈົ້າກໍໄດ້? ຮະ? ຄັນຊ່າງວຽງມາດຳນາໂຄ້ງນີ້ ໄປບໍ່? ໄປ ໄປຫຼິ້ນກຸດຈິລໍເລີຍ ຈິລໍເປັນປີກເລີຍ ບໍ່ໄດ້ ກຸດຈິລໍກັບນາງເດຍເນາະ. ແມ່ນ ກຸດຈິລໍອີກແລ້ວ. ໂອ້ ມ່ວນ ຄາຍກວ່າຢູ່ເຮືອນເຫງົາເນາະ. ແມ່ນແຫຼະ ຕະກ້າກໍໃກ້ໆຖຽງໜຶ່ງໂຕນີ້ນະ ບໍ່ໄດ້ຍ່າງ ຢູ່ຫັ້ນລະຍ່າງ ຈະຊິເປັນອັນອື່ນເນາະ. ເອົາ ບາດນີ້ພີ່ນ້ອງ ຄລິບນີ້ກໍຖືວ່າຍືດຍາວຫຼາຍເຕີບແລ້ວ ມືດ ຝົນມາແລ້ວ ຜູ້ທາງນັ້ນກໍໄດ້. ໂອເຄເດີພີ່ນ້ອງ ພົບພໍ້ກັນໃນຄລິບຕໍ່ໄປ.